ທ່ານເຄີຍເມື່ອຍບໍ່ ທັງໆທີ່ບໍ່ໄດ້ເຮັດຫຍັງຫຼາຍ? ຫຼືບາງຄັ້ງຮ່າງກາຍຂອງທ່ານກໍສົ່ງສັນຍານເຕືອນທ່ານບາງສິ່ງບາງຢ່າງ. ແລະນັ້ນແຫຼະເປັນຈຸດທີ່ເຮັດໃຫ້ຂ້ອຍເລີ່ມປ່ຽນແປງຕົວເອງ. ເຊິ່ງປັດຈຸບັນຄົນຈະເຈີກັບໂລກ NCD ຫຼືໂລກບໍ່ຕິດຕໍ່ເຮື້ອລັງກັນຫຼາຍຂຶ້ນ, ບໍ່ວ່າຈະເປັນໂລກເບົາຫວານ, ໂລກຫົວໃຈ, ໂລກມະເລັງ ຫຼືແມ້ກະທັ່ງໂລກຕຸ້ຍ. ເຊິ່ງໂລກເຫຼົ່ານີ້ມັກຈະເກີດຂຶ້ນດ້ວຍພຶດຕິກຳຂອງເຮົາເອງ. ບໍ່ວ່າຈະເປັນການກິນອາຫານບໍ່ດີ, ບໍ່ດູແລສຸຂະພາບ ຫຼືບໍ່ຄ່ອຍອອກກຳລັງກາຍ. ເຊິ່ງເຮັດໃຫ້ຂ້ອຍເຂົ້າໃຈດີວ່າ ຖ້າຂ້ອຍບໍ່ເລີ່ມປ່ຽນແປງຕົວເອງຕັ້ງແຕ່ມື້ນັ້ນມາ, ຈະມີບັນຫາເລື່ອງສຸຂະພາບຕາມຂ້ອຍມາແນ່ນອນ. ຂ້ອຍກໍເລີ່ມເຂົ້າມາສຶກສາ ແລະ ປ່ຽນແປງພຶດຕິກຳຂອງຕົວເອງ, ບໍ່ວ່າຈະເປັນການເລືອກກິນອາຫານທີ່ດີ ຫຼື ການອອກກຳລັງກາຍ. ແລະ ຜົນທີ່ຕາມມາ, ມັນບໍ່ພຽງແຕ່ເຮັດໃຫ້ເຮົາສຸຂະພາບດີເທົ່ານັ້ນ, ເຮົາຍັງສາມາດແຊຄວາມຮູ້, ໃຫ້ຄວາມຮູ້ແກ່ຄົນທີ່ສົນໃຈກ່ຽວກັບເລື່ອງສຸຂະພາບ ແລະ ຄົນທີ່ມີບັນຫາເລື່ອງສຸຂະພາບ. ແລະ ນີ້ແຫຼະເປັນສິ່ງທີ່ຂ້ອຍຢາກເຮັດຕັ້ງແຕ່ໃດມາ. ເຊິ່ງສຸຂະພາບທີ່ດີ ມັນຕ້ອງເລີ່ມຕົ້ນຈາກຕົວເຮົາເອງ. ແລະ ຖ້າໃຜທີ່ຢາກຮູ້ວິທີຮັກສາສຸຂະພາບ ແລະ ດູແລສຸຂະພາບແບບງ່າຍໆ, ກົດແຊ, ກົດຕິດຕາມໄວ້, ດຽວເຮົາມາສຸຂະພາບດີໄປພ້ອມໆກັນ.